ເບິດແລ້ວ ເບິດແລ້ວ. ໂອ້ຍ. ເປັນແນວໃດ? ສະບາຍດີນາງ. ຮະ? ເປັນແນວໃດ? ຄືຈັ່ງວ່າຈັ່ງຊິໄຫ້? ບໍ່ໄຫ້ ບໍ່ຢາກ ບໍ່ຢາກຊື່ໆ. ບໍ່? ໂອ້ຍເນາະ. ເອົາ ພີ່ນ້ອງເອີຍ ຫຍິບໄມ້ໄດ້ລະ. ໂອເຄ ບໍ່ໄດ້ໄປຮຽນບໍ່ມື້ນີ້? ໂດຍ. ບໍ່ໄດ້ໄປເນາະ. ໂດຍ. ກິນແລ້ວເຂົ້າ ເຂົ້າເຈົ້າກິນແລ້ວ. ຮະ? ເຂົ້າເຈົ້າກິນແລ້ວ. ໂດຍ ກິນຢູ່ເຮືອນສາວລາ. ໄປ ຂຶ້ນນັ່ງພຸ້ນຈັກເທື່ອ ດຽວລາວບ່າວຊິນັ່ງໂອ້ລົມກັບເຈົ້າເນາະ. ນັ້ນແຫຼະເນາະ. ໄປຊ່ວຍດີບໍ່? ຮະ? ອັນໃດລູກລະ? ຮະ? ຈະເວົ້າຫຍັງເກາະ? ຫຼືວ່າເປີດໄມ້ບໍ່? ເປີດຄລິບ. ອ້າວ ມັນແຫຼະ ເປີດແລ້ວວ່າເປີດແລ້ວ. ຮະ? ເອົາ ກໍເປີດແລ້ວ ລາວວ່າກໍເປີດແລ້ວເດ້. ສະບາຍດີເນາະ. ຮະ? ສະບາຍດີແລ້ວ. ລືມບໍ່? ໂອ້ຍເນາະ ໂຕກໍໄດ້ ເອົາຊື້ຂະໜົມມາຝາກ ຖ້າວ່າຫິວກໍແກະກິນໂລດ. ຂອບໃຈເດີ. ເອົາ ແກະ ຄຳເຈົ້າຫິວ ໄວ້ໃສ່ເຄື່ອງໃສ່ຂອງ ພີ່ນ້ອງເນາະ. ຊື້ມາຝາກທາງນ້ອງໆເພິ່ນ ບໍ່ຮູ້ວ່າເປັນແນວໃດລົດຊາດນີ້ກະ ແຊບຢູ່ບໍ່? ແຊບຢູ່. ລາວບ່າວຊີມເບິ່ງແດ່ເດີ. ບໍ່ຊີມ. ຊິຊີມເບິ່ງກ້ອນໜຶ່ງວ່າບໍ່ຕູນຊື້ ແຕ່ລະເທື່ອບໍ່ຕູນຍັງບໍ່ໄດ້ຊີມເບິ່ງໄດ້ວ່າ ຫາກເຫັນແຕ່ເຂົາວ່າມັນແຊບຫັ້ນນະ. ເດີ ຊິຊີມເບິ່ງມັນເປັນໄສ້ຫຍັງ. ໂອ້ໂຫ ເອົາ ມີໄສ້ໄດ໋ພີ່ນ້ອງເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ຮະ ເອົາໃສ່ ມີໄສ້ເດ້ທາງໃນນະ. ໂອ້ໂຫ ບໍ່ຮູ້ອີກ. ບໍ່ຢາກເອີ້ນນີ້ ຂ້ອຍບໍ່ຮູ້ຄືກັນ. ໄປເນາະ ສະບາຍດີເບິດສູ່ຜູ້ສູ່ຄົນເນາະ ພົບເຈີກັນ ມາທຸກ ກັບບໍ່ຕູນໃນຊ່ວງສວຍໆເດີພີ່ນ້ອງເດີເນາະ ພົບເຈີກັນ. ເອີຍ ບໍ່ຢາກ. ມາ ມາ ເອົາມາ. ສະໄຕດຽວກັນເດ້ເນາະ. ມາເອົາລະ ມາເອົາ ມາ ມາ ມາ. ໂອເຄ ເຫັນບໍ່ເອື້ອຍ ເຫັນບໍ່? ເຫັນ ເຫັນເຮົາຢູ່ເນາະ. ໂອເຄ ເອົາ ພໍດີທາງບໍ່ຕູນຕັ້ງກ້ອງໄວ້ ໃສ່ກ້ອງຫຼັງເອົາເນາະ. ຫຼັງຈາກທີ່ທາງບໍ່ຕູນກໍໄດ້ໂອ້ລົມພູດຄຸຍເນາະ ກ່ຽວກັບງົບຈະສ້າງບ້ານໃຫ້ກັບນ້ອງໃຈດີນີ້ ກັບໝູ່ຄູ່ ແລະ ທີມງານ ເມື່ອກີ້ນີ້ພີ່ນ້ອງເນາະ ກະລວບລວມກັນທີ່ມີຢູ່ນະຕອນນີ້. ເຈົ້າຮູ້ຢູ່ແລ້ວຫວາ? ຈຳໄດ້ຢູ່ບໍ່? ເວົ້າເບິ່ງດູ. ຖ້າຂ້ອຍບໍ່ຜິດ. ບໍ່ຜິດກໍລອງເບິ່ງຕາມທີ່ເຈົ້າໄດ້ເຄີຍ ທີ່ເຈົ້າໄດ້ຍິນນະ. ຮະ? ບໍ່ຢາກບອກແລ້ວຂ້ອຍ ໂອ້ຍເນາະ ກະລວບລວມກັນທັງບ່າວຕູນ ແລະ ບ່າວຍາວ ບ່າວຈານລາວ ບ່າວຊຽງ ພີ່ນ້ອງເອີຍ ທີ່ມີຢູ່ຮ່ວມສົມທົບກັນເນາະ. ກະທັງເບິດທັງມວນຕາມທີ່ໄລ່ເຫັນເມື່ອກີ້ນີ້ ກະໄດ້ຢູ່ 7 ລ້ານກັບ 2 ແສນ ເທົ່າໃດ 96 ພັນບໍ່ພີ່ນ້ອງ ລາວໆນີ້ແຫຼະ. ກໍຖືວ່າຄ່ອນຂ້າງຫຼາຍເຕີບແລ້ວພີ່ນ້ອງເນາະ. ກໍເລີຍຄຸຍກັນໄວ້ວ່າ ຈາກລຳລຽງເສົາມາໃຫ້ເຈົ້າ ວ່າຈະເອົາເສົາເຮືອນມາໃຫ້ຫັ້ນນະ. ເອົາໂຕນີ້ກ່ອນພີ່ນ້ອງ ເອົາໂຕເສົານີ້ກ່ອນ ມັນພໍໃນສ່ວນໃດເຮົາກໍເອົາມາໃນສ່ວນນັ້ນ ໃຫ້ມັນໄລ່ເປັນຊິ້ນເປັນອັນເນາະ ໃຫ້ມັນໄລ່ເປັນທີລະຢ່າງໄປ. ໄລ່ເສົາແລ້ວ ແລ້ວກໍເຂົາວ່າເງິນມັນເຫຼືອ ແລ້ວຈະຄ່ອຍຊື້ຕີນເສົາມາໄວ້ໃຫ້. ຖ້າວ່າມັນເຫຼືອຈາກຫັ້ນ ແລ້ວເຮົາກໍຈັ່ງຄ່ອຍຊື້ພວກອຸປະກອນ ພວກໄມ້ພວກຫຍັງແລ້ວພີ່ນ້ອງເອີຍ. ເອົາໄປກິນແມ່. ໂອ້ຍ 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 ໄປ ໄປ ບັດນີ້ພາກັນໄປຫຼິ້ນເດີ ຕຳກ້ອງລະເບົາຊະເດີ. ເອົາແບ່ງໃຫ້ນ້ອງເຈົ້ານຳ. ໂອເຄ ໄປ ບັດນີ້ໄປຫຼິ້ນເດີ. ແມ່ເຈົ້າໄປໃສລະ? ໄປສວນມັນ. ໄປສວນມັນ. ໂດຍ. ພໍ່ເຈົ້າເດຊະ? ພໍ່ຢູ່ເຮືອນ. ເອົາ ພໍ່ເຈົ້າບໍ່ໄດ້ໄປບໍ່ຊັ້ນນະ? ບໍ່ຮູ້ກັນ. ພໍ່ບໍ່ໄດ້ໄປ ແມ່ເຈົ້ານະໄປສວນມັນ ເຈົ້ານະເອົານ້ອງ. ເພິ່ນໄທ. ໂອ້ຍ ພີ່ນ້ອງເອີຍເນາະ ໄປເບິ່ງມັນເນາະ. ເອົາ ມາຕໍ່ກັນອີກເທື່ອໜຶ່ງພີ່ນ້ອງ ວົນມາອີກເລື່ອງເຮືອນເນາະ. ກະຄຸຍກັນໄວ້ວ່າຈະເອົາເກົ້າເສົາພີ່ນ້ອງເນາະ ວ່າຈະເອົາເກົ້າເສົາ ເກົ້າຕົ້ນນັ້ນແຫຼະ ເພາະວ່າຂະໜາດຊ່ຳນີ້ມັນບໍ່ໃຫຍ່ ແລ້ວກະບໍ່ນ້ອຍ ຂະໜາດເກົ້າຕົ້ນພໍດີງາມພີ່ນ້ອງເນາະ. ຖ້າວ່າເຮົາຊິເອົາຂະໜາດນ້ອຍນະ ມັນ 6 ຄູນ 4 ເສົາຫົກຕົ້ນ ມັນປັດຊິນ້ອຍໂພດພີ່ນ້ອງເນາະ. ເພາະສະນັ້ນແລ້ວເອົາຊ່ຳນີ້ກຳລັງດີເນາະ. ເຊິ່ງຫຼັກໆເລີຍເນາະ ຄືທາງ FC ເພິ່ນກະເລັງໄວ້ ຫຼືວ່າແມ່ນນ້ອງໃຈດີນີ້ ທີ່ພໍ່ແມ່ພີ່ນ້ອງເພິ່ນໃຫ້ຄວາມສົນໃຈຫຼາຍອີ່ຫຼີເນາະພີ່ນ້ອງເອີຍ. ຜັກດັນຢາກໃຫ້ນ້ອງເພິ່ນໄດ້ເຮືອນໄດ້ຊານຈັ່ງຊີ້ນະ ຢາກໃຫ້ນ້ອງເພິ່ນໄດ້ ໃຫ້ເປັນເຮືອນເຈົ້າ ຈັ່ງຊີ້ FC ປ້າລຸງຜູ້ເພິ່ນເບິ່ງຢູ່ ອັນນັ້ນຫຼາຍ ກະເລີຍນີ້ແຫຼະພີ່ນ້ອງເອີຍ ກະຄືທາງບ່າວຕູນຈະໄດ້ແຈ້ງໃຫ້ຮັບຮູ້ອີກເທື່ອໜຶ່ງເນາະ ຄືຢ່າງເຊັ່ນງົບທີ່ເຮົາມີ ເຮົາກະບໍ່ໄດ້ກາຣັນຕີເດີວ່າຈະແລ້ວ ເພາະສະນັ້ນແລ້ວເຮົາເຮັດເຮືອນ ເຮົາກະເຮັດໄປຕາມງົບຫຼາຍເນາະ ເຮົາມີງົບສ່ຳໃດ ເຮົາກະເຮັດໄປສ່ຳນັ້ນ ຖ້າຫາກວ່າບໍ່ມີເຂົ້າມາເພີ່ມຕື່ມ ເບິດງົບ ເຮົາກະຕ້ອງໄດ້ໂຈະພີ່ນ້ອງເນາະ ຖ້າວ່າມີງົບເຂົ້າມາ ເຮົາກະເຮັດສານຝັນຕໍ່ຈັ່ງຊີ້. ເພາະສະນັ້ນແລ້ວລະຢາກໃຫ້ເຂົ້າໃຈນຳກັນພີ່ນ້ອງ FC ເນາະ ແລ້ວກະທາງນ້ອງໃຈດີນຳ ຢາກໃຫ້ເຂົ້າໃຈນຳກັນໃນການທີ່ຈະສ້າງເຮືອນສ້າງຊານເນາະພີ່ນ້ອງເນາະ. ເປັນຈັ່ງໃດ ແຊບຢູ່ບໍ່? ຊີມເບິ່ງເດີ ຄຳແຊບບັນນາລະບ່າວຊິຊື້ມາອີກ ແຕ່ວ່າມັນມີໄສ້ນຳນີ້ເດ້ ໄສ້ ຕົວສີຂຽວນະ ໄສ້ມັນ ເອີ ສີຂຽວນີ້ແຫຼະ ໄສ້ມັນນີ້ ນະ ບໍ່ຢາກ ເຈົ້າເອີ້ນວ່າຫຍັງ? ໂອ້ໂຫ ຫື? ເໝາະສຳລັບຜູ້ໃດມັກຫວານ ຂະໜົມນີ້ອອກກິ່ນຫອມໆ ໃບເຕີຍບໍເນາະ ແມ່ນບໍ່? ບໍ່ຄືກັນ ໂອ້ ຄືກັນ ແຊບກັນບາດນີ້ ແຊບຢູ່ພີ່ນ້ອງ ເອົາມາຈັກກ່ອນດຽວ ບໍ່ ຊ່ຳນີ້ລະບ່າວກໍຊິບໍ່ເບິດນະ ມັນຫວານໂພດພີ່ນ້ອງ ບໍ່ໄຫວ. ໃສ່ໜ້ອຍ ຢ່າໃສ່ຫຼາຍ ມັນຊິເປືອງ. ກິນ ນັ້ນແຫຼະ ເລື່ອງເສົານີ້ກະມີແຕ່ໃຫ້ທາງອາຈານລາວໂທເບິ່ງພີ່ນ້ອງເອີຍ ຮູ້ວ່າເສົາມັນຖືກຕົ້ນລະເທົ່າໃດນະ ຕອນນີ້ ປັດຈຸບັນນີ້ ຊ່ວງທີ່ທາງບ່າວຊຽງວ່າສັ່ງມາຊ່ວງນີ້ກໍ 600,000 ປາຍພີ່ນ້ອງ ເສົາໄມ້ເດ້ ເສົາໄມ້ ຖ້າຫາກວ່າ ຄືນະຕອນນີ້ ປັດຈຸບັນນີ້ເສດຖະກິດແບບຊີ້ພີ່ນ້ອງເອີຍ ນ້ຳມັນແພງຢູ່ນີ້ ບ່າວຕູນຢ້ານມັນຄຶດ ບ່າວຕູນຢ້ານຖືກເສົາ 700,000 ພຸ້ນບໍ່ຈັກເນາະ. ເອົາ ດຽວຈັ່ງເບິ່ງນຳກັນ ດຽວລອງໂທຖາມເບິ່ງກ່ອນພີ່ນ້ອງເອີຍນະ ເພາະວ່າດຽວຖາມອີກຮອບໜຶ່ງ ເພື່ອເລືອກເປັນເສົາໄມ້ ຫຼືວ່າເຮັດເຮືອນແບບນີ້ນີ້ກະຄືເຮົາເຮັດກັນທົ່ວໄປແຫຼະພີ່ນ້ອງ. ຖ້າວ່າເສົາດິນ ມັນໜຶ່ງມາມັນກະສິ້ນເປືອງຫຼາຍຢ່າງ ຄືພີ່ນ້ອງເຫັນທີ່ຜ່ານມາເດ້ພີ່ນ້ອງ ກວ່າຈະແລ້ວເຮືອນຫຼັງໜຶ່ງນີ້ ປ້າ ບໍ່ແມ່ນທຳມະດາເນາະ. ຈັກ ຖ້າສົມມຸດເສົາດິນເດີ ບ່າວຕູນເຮັດເຮືອນເສົາດິນ ເຮືອນເວລາ ໜຶ່ງ ເສົາ ສອງ ຫີນບລັອກ ສາມ ຫີນແຮ່ ສີ່ ຊາຍ ຫ້າ ປູນ ຫົກ ເຫຼັກ. ຄືຄູ່ມື້ນີ້ແຮງແພງພີ່ນ້ອງເອີຍ ພວກແຮ່ຊາຍ ຫຼືວ່າພວກປູນ ພວກເຫຼັກນີ້ ປາດໂທ້ ຄ່ອນຂ້າງຈະແພງຢູ່ ບໍ່ຄືແຕ່ກ່ອນ. ໃສ ເບິດເດ້. ປາດໂທ້ ແມ່ຕິບາດນີ້ເນາະ. ໃຄຢູ່ ຄຳວ່າເຫັນກິນເບິດກໍລະວ່າພູມໃຈຢູ່ດອກ. ອີ່ຫຼີເດ້ພີ່ນ້ອງ ຜູ້ຊື້ມາໃຫ້ ໄດ້ເຫັນຜູ້ກິນໄດ້ເບິດແລ້ວ ໄຄແດ່ໜ້ອຍໜຶ່ງ. ກິນນຳລາວຢູ່ບໍ່? ຢ້ານວ່າແຄດ. ຖ້າບໍ່ລັງກຽດໄດ້ເດີ. ຖ້າບໍ່ລັງກຽດ. ໜ້ອຍໂພດ. ມັນໜ້ອຍໂພດບໍ່ຊັ້ນ? ເອົາ ຢ່າງໜ້ອຍ ກິນນ້ຳເຕັມຕຸກພຸ້ນ ເນາະ. ຢ່າງໜ້ອຍໃຫ້ມັນລອງຄໍກໍຍັງດີໄດ໋. ເອົາບໍ່ລະ? ຄຳເອົາກໍ ຄຳຊິກິນກໍກິນນະ. ເອົາ ອັນນີ້ນ້ຳລະວ່າຊື້ມາກິນນຳແດ່ແລ້ວ. ຄຳບໍ່ລັງກຽດລະກິນ ຄຳລັງກຽດລະບໍ່ກິນ. ເອົາມື້ນັ້ນເພິ່ນກິນ ຄຳວ່າລະກິນໂລດ ເພາະວ່າຈະໄດ້ລອງຄໍ ຈະໄດ້ຊຸ່ມຊື່ນ. ຄຳບໍ່ກິນກໍບໍ່ເປັນຫຍັງ. ແຍະລົງ. ເບິດແລ້ວ ເບິດແລ້ວ. ໂອ້ຍ ປາດໂທ້ ແຕກໂຄບໂລດ ແຕກໂຄບ. ຄັກເບິດຊິ ໂອ້ຍ ໂອ້ ບໍ່ເຮັດໄດ້ເດີ ລູກຫຼ້າ ບໍ່ເຮັດໄດ້ແບບຊີ້ເດີ. ລູກລາວນີ້ແຫຼະ. ໂອ້ຍ ຕີລະສາວບໍ່ເນາະ. ບໍ່ເຮັດໄດ້ເດີ ລູກ ບໍ່ເຮັດເດີ ຫ້າມເດີ ບໍ່ໄດ້ ບໍ່ໄດ້ດຽວນີ້ເດີ. ໂອ້ ມາເບິ່ງຂະໜົມບໍ່ເຫັນ ໂຍນໃສ່ເລີຍພີ່ນ້ອງ. ໂຫດອີ່ຫຼີນີ້. ແນວນີ້ບໍ່ແຕ່ລະເທື່ອ? ໂອ້ ຖ້າລາງເທື່ອກໍອັນນັ້ນ ຖ້າລາວກໍຢອກແຕ່ລະທີ. ຊິວ່າໄດ້ເນາະພີ່ນ້ອງເອີຍ ເດັກນ້ອຍ. ກິນໂລດຫຼາຍ ແມ່ບໍ່ໄຫວຕິ. ກິນໃຫ້ເບິດໂລດ. ເປັນຈັ່ງໃດ ມີແຮງແດ່ບໍ່? ມີແຮງແດ່ເນາະ. ບອກແລ້ວ ລະວ່າໃຫ້ກິນບໍ່ກິນ ຈັ່ງໃດກໍ ເອົາເນາະພີ່ນ້ອງ. ກະຄືມື້ນີ້ ມື້ວານນີ້ ທາງບ່າວຕູນໄດ້ເຂົ້າມາແຈ້ງເນາະ ຂ່າວດີນ້ອງເພິ່ນ. ບ່າວຕູນໄດ້ໃຫ້ຕົວເລກກົມໆ ກະ 1 ລ້ານກີບນຳບ່າວຕູນນັ້ນກໍໄດ້ເນາະ. ແລະບັດນີ້ ແທ້ຈິງມັນກໍບໍ່ຮອດດອກພີ່ນ້ອງເອີຍ ປະມານ 9 ແສນ 9 ແສນປາຍ. ພໍດີວ່າບ່າວຕູນໄດ້ຕື່ມໃສ່ນຳເນາະ. ມາແລ້ວບັດນີ້ນະ ແມ່ເຈົ້າ ພັດພໍ່ເຈົ້າເພິ່ນບໍ່ໄປ ໄປແມ່. ໂອ້ຍ ພີ່ນ້ອງເອີຍ ທາງອີຫຼ້າເພິ່ນນີ້ກໍບໍ່ໄດ້ໄປຮຽນ ຢູ່ເອົານ້ອງ. ໄຄແດ່ບໍ່ ເປັນໄຂ້? ດີຂຶ້ນແລ້ວ. ເອົາ ນັ່ງຈັບເຈືອບາດນີ້ເດີ ຟັງລະເວົ້າຊິເວົ້າ. ໂອ້ຍ ຟັງ ຟັງເດີ. ມີແຕ່ວ່າມື້ນີ້ເດີ ທາງລາວບ່າວຈະມາ ເອົາໄວ້ກ່ອນນະ ຟັງມາ ກະຕຸກນັ້ນ ຟັງແນມກ້ອງ FC ປ້າລຸງເພິ່ນເບິ່ງຢູ່ ນັ່ງດີໆເດີ. ເອົາ ມີແຕ່ວ່າມື້ນີ້ເດີ ທາງລາວບ່າວຈະມາແຈ້ງຂ່າວດີເພີ່ມຕື່ມເດີ ງົບສົມທົບເຮັດເຮືອນເດີ 500 ບາດ ປະມານຢູ່ 3 ແສນປາຍພີ່ນ້ອງ ປະມານ 3 ແສນ 3 ແສນ 3 ແສນ 3 3 ແສນ 4 ນີ້ແຫຼະ. ເພາະວ່າ 1,000 ມັນກະ 6 ແສນປາຍ 680,000 ເທົ່າໃດເຮົາຟັງມື້ວານ ເອົາ ຕີໄປຕົວເລກກົມໆເນາະ ປະມານຈັກ 340,000 ພີ່ນ້ອງເນາະ. ກໍຄືມາແຈ້ງໃຫ້ຮັບຮູ້ນຳກັນອີກເດີ. ເອົາ ພີ່ນ້ອງ ກໍເປັນທາ າງພໍ່ໃຫຍ່ໃຈດີຢູ່ທາງຝັ່ງໄທເນາະ ພໍດີທາງພໍ່ລາວນີ້ກະໃຫ້ທາງບ່າວຕູນກະເປັນສະພານບຸນໃຫ້ເນາະ ໃຫ້ທາງບ່າວຕູນເປັນສະພານບຸນໃຫ້ນີ້ກະຫຼາຍຮອບແລ້ວລະພີ່ນ້ອງເນາະ ຕັ້ງແຕ່ພຸ້ນລະ ເຮືອນນ້ອງກຶ ຫຼືວ່າບ້ານເທີມໃຫຍ່ພຸ້ນ ພໍ່ລາວກະຝາກມາຮ່ວມສົມທົບ ແລ້ວພໍດີທາງພໍ່ລາວເຫັນທາງເຈົ້ານີ້ ໂອ້ຍ ຕາຍດູໂຕນແທ້ເດ້ອີ່ຫຼ້າເອີຍ ວ່າຊັ້ນ ພໍດີເພິ່ນຕິດຕໍ່ມາທາງລາວບ່າວມື້ຄືນ ກໍໄດ້ວ່າ ເອົາ ເພິ່ນຢາກຮ່ວມສົມທົບເຮັດເຮືອນເຈົ້າອີກຄັ້ງໜຶ່ງວ່າຊັ້ນຫັ້ນນະ ເຖິງແມ້ວ່າບໍ່ຫຼາຍກະຢາກຊ່ອຍທາງພໍ່ລາວ ກໍເລີຍວ່າ ເອົາ ກະດີລະ ຄົນລະນິດຄົນລະໜ້ອຍຮ່ວມຊ່ອຍກັນຫັ້ນນະ ມີແຕ່ວ່າ ແຕ່ລາວບ່າວຍັງບໍ່ທັນໄດ້ກົດເງິນອອກມາໄດ໋ ບໍ່ເປັນຫຍັງເນາະ ບ່າວຕູນຍັງບໍ່ທັນໄດ້ກົດເງິນອອກມາພີ່ນ້ອງເອີຍ ພຸ້ນແຫຼະ ທາງບັດບ່າວຕູນລົງໄປ ແລ້ວຈັ່ງຊິໄປກົດເງິນອອກໃຫ້ທາງ ໂອນເຂົ້າໄປຮ້ານແລກປ່ຽນເງິນຕາພຸ້ນແຫຼະ ຮ້ານສາວນ້ອຍເນາະ ຢູ່ເຊໂນ. ດຽວບ່າວຕູນຈະເອົາອອກມາແລ້ວກະໄວ້ລວບລວມ ຖ້າຫາກວ່າເສົາເພິ່ນມາສົ່ງໄວ ຫຼືວ່າຫຍັງ ທາງທີມງານຄຸຍວ່າຈະມາໄວໆ ກະບ່າວຕູນກະຊິໂອນ ແລ້ວກະໃຫ້ເພິ່ນແລກເປັນກີບ ແລ້ວກະສົ່ງມາໃຫ້ທາງບ່າວຕູນ ຈັ່ງຊີ້ນະພີ່ນ້ອງເນາະ. ເອົາ ດຽວເບິ່ງຊົມນຳກັນເນາະ ເອົາ ກະມີແຕ່ວ່າຢາກໃຫ້ທາງອີ່ຫຼ້າຕັ້ງອົກຕັ້ງໃຈ ແລ້ວກະຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນຢູ່ຝັ່ງໄທເດີນາງເດີ. ເພິ່ນກໍບໍ່ໄດ້ອອກຊື່ສຽງຮຽງນາມດອກພີ່ນ້ອງເນາະ ກໍມີແຕ່ວ່າເອົາເປັນຜູ້ໃຫຍ່ໃຈດີຈາກຝັ່ງໄທກໍແລ້ວກັນເນາະ. ເອົາ ນົບມືໃຫ້ພອນເພິ່ນນັ້ນລະ ປີໃໝ່ຊິຮອດແລ້ວ. ເອົາ ແນມກ້ອງ ໃຫ້ຂ້ອຍເວົ້າ ແມ່ນ ໃຫ້ເຈົ້າຂອບໃຈ ຂອບບຸນຂອບຄຸນເພິ່ນຫຼາຍ. ແນມກ້ອງລະບ່າວ. ຂອບຄຸນ ຂອບຄຸນຜູ້ໃຫຍ່ໃຈດີທີ່ມອບເງິນມາໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ລ່ຳລວຍໆ ສາທຸ ສາທຸເນາະ. ດີໃຈນຳຫຼາຍໆເດີ ທີ່ຜູ້ໃຫຍ່ເພິ່ນຄອຍທະຍອຍຊັບພອດມາ ໂຮມກັນຄົນລະນິດຄົນລະໜ້ອຍ. ຈຸດປະສົງຂອງເພິ່ນກໍຫຼັກໆເລີຍກໍແມ່ນທາງນ້ອງເພິ່ນນີ້ພີ່ນ້ອງເນາະ ທາງ FC ເພິ່ນຄອຍຜັກດັນ ກໍຄືເຈົ້ານີ້ ຢາກໃຫ້ເຈົ້ານັ້ນໄດ້ເຮືອນ ໃຫ້ເຈົ້າໄດ້ເຮືອນເປັນຂອງເຈົ້າຂອງນີ້ນະ. ເອົາ ກໍມີແຕ່ວ່າຝາກເດີພີ່ນ້ອງເດີເນາະ ຖ້າຢາກໃຫ້ຄວາມຝັນຂອງນ້ອງເພິ່ນເປັນຈິງ ກະຊ່ອຍກັນພີ່ນ້ອງ ຄົນລະນິດຄົນລະໜ້ອຍເນາະ ກໍຄືທາງບ່າວຕູນໄດ້ເວົ້າໄປຫັ້ນແຫຼະ. ເອົາ ທັງນີ້ແລະທັງນັ້ນ ທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ໃຫຍ່ໃຈດີຢູ່ທາງຝັ່ງໄທເນາະ ທາງພໍ່ລາວກໍບໍ່ໄດ້ຂໍຊື່ສຽງຮຽງນາມ ກໍມີແຕ່ວ່າເອົາເປັນຜູ້ໃຫຍ່ໃຈດີຈາກຝັ່ງໄທເດີບ່າວຕູນເດີ ວ່າຊັ້ນເນາະ. ກໍຂໍໃຫ້ທາງພໍ່ ພ້ອມຄອບພ້ອມຄົວເນາະ ຈົ່ງຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີພໍ່ເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ຄ້າຂາຍຫງາຍມືຫຍັງຢູ່ ນະຕອນນີ້ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີເນາະ. ສິ່ງທີ່ສຳຄັນກໍຄືສຸຂະພາບ ແລະ ຮ່າງກາຍຈົ່ງແຂງແຮງ ຢູ່ນຳລູກນຳຫຼານໄປດົນໆນານໆເດີເນາະ. ປີໃໝ່ຈະຮອດຈະເຖິງແລ້ວ ກໍຂໍໃຫ້ເດີນທາງໄປໃສມາໃສກໍຂໍໃຫ້ປອດໄພ ຂໍໃຫ້ລະມັດລະວັງເນາະ ຂໍໃຫ້ຢູ່ດີມີແຮງເນາະ ສາທຸເດີ. ເອົາ ກໍມີແຕ່ວ່າມາແຈ້ງນ້ອງເພິ່ນໃຫ້ຮັບຮູ້ນຳກັນອີກຮອບໜຶ່ງເນາະພີ່ນ້ອງ. ທາງບ່າວຕູນກໍເຫັນມີຂ່າວດີເຂົ້າມາເລື້ອຍໆ ບໍ່ວ່າຈະເປັນທັງຊ່ອງທາງທາງບ່າວຕູນ ຫຼືວ່າທັງທີມງານແຕ່ລະຜູ້ແຕ່ລະຄົນ ເລັກໆນ້ອຍໆ ເຂົ້າມາຮ່ວມສົມທົບ ກະດີໃຈນຳນ້ອງເພິ່ນພີ່ນ້ອງເນາະ. ເພາະສະນັ້ນແລ້ວກະຝາກແລ້ວພີ່ນ້ອງ ທາງບ່າວຕູນກະໄດ້ເນາະ. ເອົາ ນັ່ງຫຼາຍກະຈົນມຶນແຂ້ງບາດນີ້. ເຈັບຢູ່ບໍ່ເຈົ້າກະໄດ້? ບໍ່ເຈັບຈ້ະ. ປ້າ ລະວ່າເພິ່ນມຶນຕີນລະບາດນີ້. ນັ່ງຂັດສະມາດ ຫຼືວ່ານັ່ງ ນັ່ງບໍ່ໄດ້ ໃຜ? ບໍ່ໄດ້ ເບົາໄລ ເອົາມາ ລະມາແຕ່ໂດດຄລິບບໍ່? ອັບຄລິບບໍ່? ສັນຍານບໍ່ຄ່ອຍແຮງຢູ່ນີ້ພີ່ນ້ອງເນາະ. ສັນຍານບໍ່ຄ່ອຍແຮງ ມີແຕ່ພໍໄດ້ແຊັດໄດ້ໂທຫັ້ນນະ. ແລ້ວໂຫຼດອັບຄລິບ ຫຼືວ່າໂຫຼດຄລິບໃຫ້ແມ່ນໄປພຸ້ນ ໝ່ອງອີ່ຫຼ້າເພິ່ນມາແຕ່ໃສເກາະມື້ນີ້ ມາແຕ່ຊາຍແດນຫວຽດ. ເສື້ອໂຕນີ້ບໍ່ໄປຊື້ມື້ນະ ແມ່ນບໍ່? ໂຕໃດເຈົ້າຊື້? ຊື້ມາເຊົ້ານີ້. ຮະ? ໂຕເທົ່າໃດ? ເວົ້າຈັບເຈືອແຫຼະ. ຂ້ອຍບໍ່ ຮະ? ຂ້ອຍຊື້ສອງຜືນ. ຊື້ສອງຜືນ ສອງຜືນນະໄດ້ເທົ່າໃດ? ເບິດເທົ່າໃດ? ຊື້ສອງນີ້ແສນອັນນັ້ນ. ຫາກິນແລ້ວບໍ່ໄດ້ກິນນະ. ໜຶ່ງ ຊື້ສອງ ຊື້ເສື້ອສອງ ເສື້ອສອງໂຕ ຊື້ສົ້ງໜຶ່ງ ສົ້ງໜຶ່ງ ເສື້ອສອງ ເບິດເທົ່າໃດ? ເສື້ອລະແສນ ເສື້ອລະໂຕລະແສນ. ແຕ່ສົ້ງແສນອັນນັ້ນ ສົ້ງແສນເທົ່າໃດ? ແສນເຈັດ. ແສນເຈັດ ແສນແປດ. ໂດຍ ເອົາ ກໍບໍ່ເປັນຫຍັງເນາະ ບາງເທື່ອກໍພໍໄດ້ຊື້ ພໍໄດ້ມາປ່ຽນມາຫຍັງຊີ້ນະພີ່ນ້ອງເນາະ. ເອົາ ກໍມີແຕ່ວ່າ ໂອ້ ບາດນີ້ເຮັດແນວໃດ ລຸກບໍ່ໄດ້ພີ່ນ້ອງເອີຍ ມັນຕະຄິວກິນແຫຼະ ມຶນແທ້ບາດນີ້ລະເອີຍ. ຂໍອະນຸຍາດເດີພີ່ນ້ອງເດີ. ໄປຊະລະ ໄປ ມີແຕ່ວ່າລ່ຳລາເລີຍເນາະ. ຈັ່ງໃດກໍທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງ FC ແລະ ຜູ້ໃຫຍ່ໃຈດີເບິດທຸກທ່ານທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາເນາະ. ເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ ຂອບບຸນຂອບຄຸນຫຼາຍໆ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ຢູ່ດີມີແຮງເດີພີ່ນ້ອງເດີ. ປີໃໝ່ນີ້ເນາະ ສົງການຈະເຖິງນີ້ ກໍຂໍໃຫ້ພົບເຈີແຕ່ສິ່ງດີໆ ແລະ ເດີນທາງໄປໃສມາໃສ ກັບບ້ານກັບຊ່ອງເນາະ ຢ້ຽມຢາມພໍ່ແມ່ ກໍຂໍໃຫ້ເດີນທາງຕະຫຼອດປອດໄພ ທັງໄປແລະກັບເດີເນາະ. ສາທຸເດີ. ໂອ້ ຕາຍລະບາດນີ້ ມຶນຕີນບາດນີ້. ລະບ່າວຫານີ້ກວ່າ ລະບ່າວຫານີ້ ຫາຈັບກ້ອງແມ່ລະບ່າວແດ່ບາດນີ້. ແນວນີ້ເດ້ພີ່ນ້ອງ ບ່າວຕູນ ປາດໂທ້ ໂດຍ ຂໍອະນຸຍາດເນາະ. ເອົາ ໂດຍ.